ໂດຍອີງຕາມຄຳສັ່ງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອົບຮົມຫັດແອບການເມືອງການທະຫານພະລາທິການເຕັກນິກປະຈຳປີ 2026 ວັນທີ 4 ເດືອນມິຖຸນານີ້ ທີ່ສະໜາມຫັດແອບກອງພັນ 19 ໄດ້ຈັດພິທີປິດຊຸດອົບຮົມຫັດແອບການເມືອງການທະຫານພະລາທິການເຕັກນິກ ໂດຍການເປັນປະທານຂອງສະຫາຍພັນໂທ ຄຳແອນ ແສນສາວົງ ຫົວໜ້າການທະຫານກອງພັນ 19 ມີຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນຕີ ບຸນສີ ຊົງເປົ່າຫວ່າງ ຮອງຫົວໜ້າການທະຫານກອງພັນ 19 ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ວ່າດ້ວຍການອະນຸມັດໃຫ້ກອງພັນ 19 ປິດຊຸດອົບຮົມຫັດແອບ. ຈາກນັ້ນ ສະຫາຍພັນໂທ ຄຳແອນ ແສນສາວົງ ໄດ້ຜ່ານບົດສະຫຼຸບການຕີລາຄາຜົນໄດ້ຮັບຂອງການປິດຊຸດອົບຮົມຫັດແອບໃນຄັ້ງນີ້. ໃນນັ້ນ, ພາກການທະຫານບັນລຸໄດ້ 98.99 ສ່ວນຮ້ອຍ, ພາກການເມືອງ 98.85 ສ່ວນຮ້ອຍ, ພາກພະລາທິການ 97.98 ສ່ວນຮ້ອຍ, ພາກລະບຽບ 98.75 ສ່ວນຮ້ອຍ, ພາກສິລະປະຍຸດ 95.98 ສ່ວນຮ້ອຍ, ພາກຍຸດທະວິທີ 96.90 ສ່ວນຮ້ອຍ. ການອົບຮົມຫັດແອບຄັ້ງນີ້ແມ່ນເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ ໃຫ້ພະນັກງານນັກຮົບມີຄວາມຊຳນິຊຳນານ ເພື່ອຮັບປະກັນກຽມພ້ອມສູ້ຮົບ ແລະ ກຽມພ້ອມຕອບຕ້ານທຸກກໍລະນີທີ່ອາດຈະເກີດຂຶ້ນ, ທັງເປັນການເຊື່ອມຊຶມໜ້າທີ່ການເມືອງຂອງພັກໃຫ້ໜັກແໜ້ນໃນການປົກປັກຮັກສາ ແລະ ສ້າງສາປະເທດຊາດ, ພັດທະນາກົມກອງໃຫ້ມີລະບຽບວິໄນເຂັ້ມງວດ, ມີແບບແຜນທັນສະໄໝຂຶ້ນເທື່ອລະກ້າວ.